ໂອ້ ບໍ່ໄດ້ ບໍ່ໄດ້. ໂອ້ ພີ່ນ້ອງເນາະ ສະບາຍດີ ສະບາຍດີເດີ ເບິດທຸກຜູ້ທຸກຄົນ. ລົດຄາ ເຂົ້າມາບ້ານລົດຄາ ບາດນີ້ປ້າລຸງ ທາງແບບໂຫດແຮງ. ໂອ້ຍ ບໍ່ໄດ້ ບໍ່ໄດ້ເລີຍ. ເຊືອກມາດຶງບໍ່? ໂອ້ຍ ເກີບກໍບໍ່ໃສ່ພີ່ນ້ອງເອີຍ ບໍ່ໄດ້ຍິນສຽງ. ໂອ້ຍ ເຮືອນໃນບ້ານກໍເປື້ອນຄືກັນ ເຮືອນໃນບ້ານຕຽງກໍເປື້ອນຄືກັນນີ້. ອໍ ພີ່ນ້ອງນີ້ ກ້າຂັບໄປເລີຍສາຍເພິ່ນ ພີ່ນ້ອງ ລໍແຕ່ທາງແຫ້ງຈັ່ງໄດ້ອອກໄປເນາະ. ຕົວເຊືອກມັນລະ ໂອ້ຍ ເຊືອກມາດຶງ ເຊືອກມາດຶງ ເອົາຄົນດຶງກ່ອນ ເອົາຄົນດຶງກ່ອນ. ບອກແລ້ວຢ່າລົງ ຢ່າລົງນີ້. ຖ້າເສຍລົດມາຕຽງເລີຍ ໄປເສຍຄ່າລ້າງລົດແສນປາຍເດ້. ໂອ້ ລົດຈັກຍັງລົ້ມຫຼາຍຄັນເລີຍໄດ໋ພີ່ນ້ອງເອີຍ ໂຫດແຮງນະ ຢາກໄດ້ເງິນເດ້ ຢາກລວຍເດ້ ຖົມທາງນີ້. ນ້ອງນິວ ປາດເປັນຟອງຂຶ້ນມາເນາະ ແບບມັນນູນຂຶ້ນມາຫັ້ນນະພີ່ນ້ອງເອີຍ. ໂທລະສັບຕົກລົງນ້ຳ ມັນຊິຄັກເດ້ນີ້. ໂດຍ ສະບາຍດີ. ປາດ ເອົາ ລອງຄົນບາດນີ້ ຜູ້ລົດຈັກມາແລ້ວພີ່ນ້ອງເອີຍ. ຖ່າຍຢູ່ໜ້າບ້ານບໍ່ສຽງ. ເຮີ້ຍ ເຮີ້ຍ ພຸ້ນນະ ເບິ່ງ ເບິ່ງ ເບິ່ງຫົວລາວ ເອົາເງິນ ເອົາເງິນ ເບິ່ງຫົວລາວເລີຍ. ປາດ ພີ່ນ້ອງເອີຍ ຂີ້ຕົມຕິດຫົວລາວພຸ້ນ. ໄປ ໄປ ພີ່ນ້ອງເອີຍ ໄປມາຮອດແລ້ວເນາະ. ເອີຍ ເກີບບໍ່ໃສ່ເລີຍ ຍິນສຽງບຶດບັດ. ສະບາຍດີເຮີ້ຍ ສະບາຍດີ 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 ສະບາຍດີເຮີ້ຍ ສະບາຍດີ ສະບາຍດີເຮີ້ຍ. ແລ້ວຊິຫຼາບໄດ້ເນາະ. ເອົາເງິນເປີດແດ່. ອັນນີ້ຍັງມັນໂລ່ງຢູ່ເນາະ. ລູກຄ້າເຈົ້າຍັງ ເຈົ້າຍັງຊິເປັນຕາໄດ້ຊອບໄດ້ບໍ່? ມັນເປັນງອກເລີຍ. ເຂົາວ່າສະບາຍມາເອົາຊອບຊະບໍ່? ໄປຊະເຮົາ ຈັດການເຮົາປະ ການເຮົາກິນ ເພິ່ນຍັງຫຼອກຢູ່ເດ້ ເພິ່ນຍັງຫຼອກຢູ່ ພໍດີແລ້ວໄອ້ດີມາ ບໍ່ໄດ້ຢາກເຂົ້າງ່າຍດອກ ໄວລຸ້ນເພິ່ນນະ ນ້ອງນິວເນາະ ແບບເວລາມັນຂຶ້ນນະ ແບບນູນຂຶ້ນມາແລ້ວຖົ່ມແບບເຕັມປາກເນາະ ແບບປູມຂຶ້ນມາເລີຍເນາະ ກະເພາະ ກົດໄດ້ຍ້ອນ ເຈົ້າ ກໍຄືເກົ່າຫັ້ນແຫຼະ ເອົ້າ ຈັບມັນຄືມຶນ ເພິ່ນວ່າໂທລະສັບເພິ່ນມຶນ ມັນຊິຊັອດຫັ້ນນະວ່າ ມຶນ ຈັບ ປ້າຈັບແບບຍວດໂຕໃດ ເປັນຫຍັງ ມືແຫ້ງບໍ່? ມືປ້າກໍຊິແລ້ວ ເອົາຫຼານເຂົ້າມາ ເອີ ມືແຫ້ງ ມັນເທື່ອຈັບມັນຈັບນີ້ມັນແຕກ ມັນແບບຊັອດ ມັນຍວດ ມັນຍວດນະ ນອນແລ້ວເຈ້ນີ້ ບໍ່ໄດ້ເບິ່ງລົດບຶນໆເນາະ ເບິ່ງ ເບິ່ງຢູ່ບໍ່? ເບິ່ງ ເບິ່ງບຶນໆນະ ປ້າມາຖິ້ມຊິອູ້ນີ້ ຈັດໆໆ ປ້າແມ່ນຈະເຮັດຊິເສຍລົງ ເຂົາໄປເຈັບຂີ້ຕົມໃນສວນນະ ເອົາວຽກເຮົານີ້ ວຽກເຮົາບໍ່? ສັ່ງເພງກັນດີແທ້ ດຽວຫັ້ນແຫຼະ ລະມື້ວານນີ້ລາວເຮັດ ລາວປະໄວ້ໃນໂຕະອັນກອງພູນຢູ່ເວາະ ເຮັດມາໃຫ້ໄວ້ ອັນຮັບໃຫ້ກິນຫັ້ນແຫຼ້ວ ແມ່ນ້ອງນິວວານນີ້ 10 ພັນບໍ່? ແມ່ນ ຮະ ເອງຫົວເອງ ໂຕບໍ່ຫໍ່ມາເລີຍບໍ່? ໂຕບໍ່ຫໍ່ມາ ປາກກັບປາກມັນບໍ່ມາ ເດ້ ຫໍ່ແລ້ວນີ້ ຈັກຖົງ ສາມຖົງບໍ່ຄືນນີ້ ສາມຫຼືສອງ? ສອງ ສອງເນາະ ປ້າເຮົາກໍເອົາເງິນມັກນີ້ນີ້ ປ້າເຮົາປັດໃນຈານ ຖົງ 10 ພັນ ລາຄາ ແຕ່ຫາຊື້ໃນຕະຫຼາດກໍ 10 ພັນ ເອົາເກັບໃນຈານນະ ບໍ່ໄດ້ເຮັດເປັນຖົງໄປຊີ້ລະ ລາວວ່າກິນເດີ ລາວວ່າກິນໆ ລາວວ່າເມືອກໍເມືອກິນນຳລົດແດ່ ລາວວ່າ ກໍປາຈ້ອຍປາແຈ່ວແດ່ເອົາເມືອ ນ້ອງບາຫາແຊບແມ່ນເນາະ ເຈົ້າບໍ່ໂທເບິ່ງເພື່ອນແດ່ ເພື່ອນເຈົ້າຊິຂຶ້ນມາ ເຈົ້າກັບຜົວລາວ ຈ້ອຍບໍ່? ຖາມເບິ່ງດູຫາ ເພື່ອນເນາະ ບໍ່ໄດ້ຂຶ້ນມາກັບຕາເຖົ້າບໍ່ເນາະ ເຖົ້າເດີເພື່ອນ ແກງຂຽວຫວານເດ ບໍ່ໄດ້ເພິ່ນກະ ຜູ້ຜົວຢູ່ອີກໝ່ອງໜຶ່ງ ຜົວຍ່າງຊ້າເນາະ ເມຍຍ່າງໄວບາດນີ້ເນາະ ໂທລະສັບນຳຜົວ ເງິນຢູ່ນຳຜົວບາດນີ້ ດຽວກັນບາດນີ້ ລູກໄປນຳເມຍບາດ ລູກໄປນຳເມຍ ບາງເທື່ອລູກຢາກໄດ້ຄັນຈ້ອງບາດນີ້ ບໍ່ໄດ້ ບໍ່ມີເງິນຊື້ໃຫ້ລູກບາດນີ້ ຢືມເງິນນຳຂ້ອຍບາດນີ້ ລູກກິນເຄັບ ດີໄດ້ມີໝູ່ຢູ່ໃກ້ເນາະ ເອົາເງິນນຳຂ້ອຍບາດນີ້ ໄປ ມາ ພໍ່ບຸນມັນບໍ່ໃຊ່ ເງິນມາແຕ່ພໍ່ບຸນນີ້ ເອົາລຸງບຸນລຸງບິນເຂົ້າໄປຊິຂຶ້ນມາພີ້ເບິດເລີຍ ໂດ ໃຊ້ເພື່ອນກໍ ຢູ່ໃສເພື່ອນ? ເພື່ອນຢູ່ໃນ ເຈົ້າກໍຊິວ່າຊິຫຍັງ ຢູ່ໃນຄະເພື່ອນນີ້ ປ້າເຫັນບໍ່ຄິວຫະ ໃສເພື່ອນຄືຄອຍໄດ້ເພື່ອນກະ ມາເດີ ບໍ່ມາບໍ່ ແກງຂຽວຫວານເດີ ເພິ່ນມາຮອດແລ້ວ ທີມງານລາວໃຕ້ເອີ້ນວ່າຢາກມາ ເອົ້າ ເປັນຈັ່ງໃດບາດນີ້ ໄປທຳບຸນທຳມະທຳໂມ ເພິ່ນກໍເຈັບທ້ອງ ບໍ່ໄດ້ບຸນໃຫຍ່ບໍ່ ເພື່ອນໄປໂທໄປວ່າຊິມາໃຫ້ເນາະ ແຊບ ຕ້ອງທຳມະດາ 50 ເທື່ອເພິ່ນ ເຈັບທ້ອງກິນອັນຂອງແຊບຄືນນີ້ບໍ່ເຮີ້ຍ? ໄດ້ກິນຂອງແຊບແລ້ວເປັນແນວນີ້ບໍ່? ກໍກາງເວັນລາບຊີ້ນບໍ່? ກາງເວັນອີ່ຫຍັງ ລາບເປັດບໍ່? ນັ້ນແລ້ວ ເອີ ຕອນແລງລາບເປັດບໍ່? ລາບເປັດທີ່ສວນ ບອກມາໃຫ້ຫໍ່ ຫໍ່ກໍປ້າບອກໃຫ້ຫໍ່ ກິນຢາບັກຕິ່ມເດ້ກັບໄຂ່ແມງຄັບໃສ່ກັນ ຢາເມັດມົນນັ້ນໄດ້ປ້າຈ້ອຍ ປາປິດຖິ້ມແລ້ວໄດ້ນະ ແຕ່ກີ້ວ່າເພິ່ນ ຄືເພິ່ນບໍ່ໄດ້ລົງເຮືອນເຈົ້ານະ ເພິ່ນຍັງຊິລົງຢູ່ຕິ ເພິ່ນເຮັດຫຍັງໃຫ້ ຈັກວ່າເຮົາຊິກິນເຮືອນເພິ່ນບໍ່ຈັກ ເນາະ ເຮົາກໍຊິດູມໄປນະເຮີ້ຍ ລາວກາງກໍໄດ້ ມາແລ້ວແຫຼະ ປີ້ງໄກ່ຫັ້ນແຫຼະ ໄກ່ອີກແລ້ວ ໂອ້ຍ ກະຕາຍແລ້ວ ລາວໃຕ້ເປັນໂລກເກົາແລ້ວເຮີ້ຍ ເພື່ອລາວເມືອ ມີແຕ່ ໂອເຄ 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 ປິດຮ້ານ ໄປກິນໄກ່ ມີແຕ່ເມນູໄກ່ມື້ນີ້ພີ່ນ້ອງເນາະ ປ້າ ເຮືອນບ່າວຍາວເຫັນເນາະ ເອົາໄກ່ລົງເນາະ ມາເຮືອນເຮົາກໍໄກ່ ຕົ້ມໄກ່ ມາເຮືອນເຮົາກໍໄກ່ ໄກ່ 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 ບັດໄອ້ນີ້ມີຫຍັງນີ້ເນາະ ອັນນີ້ປີ້ງໄກ່ແມ່ນບໍ່? ໄດ້ຍິນວ່າປີ້ງໄກ່ບໍ່ເປົ່າ ຕາຍ ບາດນີ້ລາວໃຕ້ ປີ້ງໄກ່ກັບຕຳບັກຫຸ່ງ ອັນນີ້ລາວຊິເບື່ອໄກ່ເລີຍ ເມືອບ້ານລາວຊິບໍ່ຢາກກິນໄກ່ເລີຍ. ບໍ່ ອີກຢ່າງໜຶ່ງລາວຊິເປັນໂລກເກົາໄປເລີຍຕິ. ເມືອລະ ເອົ້າ ຂາຂ້ອຍເປັນຫຍັງ ວ່າແຕ່ເມື່ອຍຂັບລົດໄດ້ຫາ. ເປັນກ້າຍ ກ້າຍປູກ້າຍປາໄປເຕັມເນາະ. ນີ້ມີແຕ່ໄກ່ເນາະ ໄກ່ເບິດພີ່ນ້ອງເອີຍ. ເຮືອນເຮົາກໍຍັງກໍສັ່ງແກງໄກ່ ແກງຂຽວຫວານໄກ່ ແກງໄກ່ ແກງໜໍ່ໄມ້ ມີແຕ່ຂອງເກົ່ານະ. ມີແຕ່ຂອງເກົ່າທັງນັ້ນຂອງເຮົາ. ແກງໜໍ່ໄມ້ກໍເລືອດຈາງຕິ. ເພາະວ່າບາງເທື່ອລາວໃຕ້ລາວບໍ່ຄ່ອຍໄດ້ກິນແກງໜໍ່ໄມ້ ບໍ່ຄ່ອຍໄດ້ເຫັນເນາະ. ບໍ່ເຫັນ ເນາະ ມັນເບິ່ງໃນຄລິບເປັນຫຍັງຄືບໍ່ຄ່ອຍເຫັນມີແກງໜໍ່ໄມ້ນະ ຫຼືວ່າມັນໜໍ່ໄມ້ມັນອຶດບໍ່ເນາະ. ແມ່ນ ມີແຕ່ໜໍ່ໄມ້ໃຫຍ່ເນາະທາງພຸ້ນເນາະ. ໜໍ່ໄມ້ໃຫຍ່ ໜໍ່ໄມ້ກະຊຸງເດ້. ຄືໜໍ່ໄມ້ແມ່ນະ ນ້ອງເມກກໍກໍໃຫຍ່ທີ່ເຮົາມາເຄີຍມາປູກນີ້. ໂທ້ ຂານີ້ ຍັງບໍ່ລົງຈັບໃໝ່ຢູ່ມື້ນີ້. ລາວກໍກິນຢູ່ບໍ່? ລາວກໍກິນຢູ່ບໍ່ ໜໍ່ໄມ້ແກງບໍ່? ຈັກແລ້ວ ແລ້ວວ່າຄືບໍ່ຄ່ອຍເຫັນໄດ້ແກງ ມາບຸຕາຍຄລິບຍາມໃດຄືບໍ່ໄດ້ມີເນາະ. ໂອ້ຍ ມັນບໍ່ຊົງຊິແຊບເນາະ ໜໍ່ໄມ້ເນາະ ມັນຊິແບບເປັນເສັ້ນເນາະ. ແຕ່ໝ່ອງອັນວ່າ ໝ່ອງອັນເຮົາໄປທ່ຽວ ນັກທ່ອງທ່ຽວເພິ່ນນະມີກໍໄມ້ໄລ່ນະ. ໂອ້ຍ ເມື່ອຍນຳຄົນເດ້. ກູຢ້ານເດີ ຊ້ຳກູຈັບສອງເທື່ອ ມຶງເຫັນບໍ່? ມັນຊິເປັນຫຍັງທີ່ນາງ ຈັບເບິ່ງດູ ເອົາໃຫ້ນາງຈັບເບິ່ງເນາະ ປະໄວ້ໜ້ອຍໜຶ່ງນະ. ເຖິງກ່ອນ ເຖິງກ່ອນ. ໃຫ້ຫຼິ້ນກັບຫຼານກັນ ເຫັນແບບໃດວະ? ຫຼານກັນຍື່ນວ່ານີ້ມັນມຶນເລີຍບໍ່? ຫຼານນີ້ເຮັດຕິດສອງຂອງບາດເລີຍ ໄຫວເບິ່ງ. ແສດງວ່າເຮືອນເຮົາຊິໄປເຮືອນເລີຍຕິ. ແມ່ນ ແດງ. ເອົ້າ ແມ່ອ້ວນມັນຮູ້ ເພາະວ່າຊິໄປພຸ້ນແນ່ ຈັ່ງພໍຈັ່ງບໍ່ມາ. ເອີ ຈັ່ງບໍ່ມາ ຄືຊິບໍ່ໄດ້ ມາກະທາງມັນເມືອກ ມາຢູ່ພຸ້ນ ເພາະວ່າກໍຊິໄປເລີຍ. ເອີ ຄືຊິບໍ່ໄດ້ໄປຫຼອກເພິ່ນວ່າ. ເຈົ້ານະ ຄິດບໍ່ເປັນ. ຄືຊິບໍ່ໄດ້ໄປດອກວ່າ. ໂອ້ຍ ຈັກ ບໍ່ ເພາະມັນຈັກວ່າຊັ້ນ. ເອີ ຄືຊິບໍ່ໄດ້ໄປດອກ ເຮັດຄອກໄກ່ໃຫ້ລູກກ່ອນ ໃຫ້ມັນແລ້ວວ່າ. ເພິ່ນຮູ້ ເລີຍເນາະ. ໂອ້ຍ ຊິລຸງບຸນ ເພິ່ນຄືຊິບໍ່ໄດ້ເຮັດດອກມື້ນີ້ ເພາະວ່າຫຍັງ ເພາະວ່າລຸງບຸນເນາະບໍ່ໄດ້ອອກໄປເດ້. ເພິ່ນຕະກີ້ເພິ່ນວ່າຊິອອກໄປນຳລຸງບຸນ. ແລ້ວແຕ່ ແລ້ວແຕ່ ອອກໄປຫັ້ນແລ້ວ. ອອກໄປແລ້ວບໍ່? ມັນມີໄມ້ສີ່ແປດ. ເອີ ແມ່ນບໍ່? ເປັນມັດ ເພິ່ນກິກໃສ່ນະ ກະເຈັບນີ້ ປານັ່ງຢູ່ນະ. ເອີ ແມ່ນໄດ້ ໄປໄດ້. ໃຫ້ຜູ້ບ່າວ ເອີ ມີ ໄມ້ເສັ້ນໄດ້ຊ້ຳ. ເອີ ເອີ ນັ້ນໄມ້ເສັ້ນສັງກະສີ ເຫັນບໍ່? ມີສັງກະສີກະຊາ ເຫັນບໍ່? ໄປສັ່ງສັງກະສີ ແຕ່ສັງກະສີເປັນຄົນຄັກໃຫ້ຫຼານ ເຮັດໃຫ້ເລີຍ. ສັງກະສີຊື້ບ້ານເຮົາກໍໄດ້ແລ້ວເນາະ. ຫັ້ນ ຕະກີ້ເພິ່ນວ່າເພິ່ນຈະເອົາແພຢາງເນາະ ແຕ່ກໍບໍ່ແມ່ນແພຢາງ ກັບແພຫຍ້າເອົານະ. ມື້ນີ້ເອົາສັງກະສີຢ່າງຄັກເລີຍບາດນີ້. ໂອ້ຍ ຊ່ຳຊິລວຍ ເຈົ້າທຸລະກິດ ເວົ້າຊິໄປເອົາແພຫຍ້າ. ຄືຊິບໍ່ໄດ້ຖ່າຍຄລິບແຕ່ນີ້ແຫຼະປ້າລຸງເອີຍ ແມ່ອ້ວນເດີ. ຄືຊິບໍ່ໄດ້ ຟາມໄກ່ ຄືຊິບໍ່ໄດ້ເຫັນຄລິບແຕ່ນີ້ເຫິງເຕີບຢູ່ດອກ ເພາະວ່າເພິ່ນຊິມີນັ້ນເດ້. ປັດໜ້າບ້ານວະ ກະໂປະກະປ໋ອງນັ້ນກໍ ທຳຄວາມສະອາດໄດ້ຕິ ແຂກມາບໍ່? ຝົນຕົກພີ່ນ້ອງ ເຮັດຫຍັງກະເປື້ອນ ເປື້ອນ ຕຸ້ຍເສຍຫຍັງເສຍບໍ່ໄດ້. ເອີ ກໍໃກ້ຊິເບິດແລ້ວ. ເອີ ນີ້ຫຍັງ ໄປເດີ ບອກນ້ອງນິວອີກເດີ ນ້ອງນິວດອກ ແຊບໆເດ້ດອກ. ບໍ່ ມັນຄືອີ່ຫຍັງ ຄືໂຣຕີເນາະ. ແມ່ນ ບັດຈະມາບັດດາບັດນາຍ ເຈົ້າບອກຫຍັງກໍຢາກຂະໜົມເມ. ນ້ອງເຈນກໍມັກໆຢູ່ດອກ. ເອີ ເຈນນີ້ກໍມັກກິນຢູ່ແລ້ວ. ເຈນນີ້ໃຫຍ່ມັກ ເຈນນີ້ໃຫຍ່ ເຈນນີ້ໃຫຍ່ກັບອັນນ່າ ບິວຕີ້ໃຫຍ່ຕິ. ແຊບໆໆໆ ອັນນັ້ນຈະດຳໆ ເອີ ຫຼັບທັງຄູ່. ເອີ ສຳລານວັດນີ້ຕິ. ບອກເລີຍ ບອກນ້ອງນິວ ນ້ອງນິວ ຂະໜົມເຈົ້າແຊບໆ. ກັບອັນນັ້ນ ພວກອັນວ່າຂະໜົມມັນກ້ອນໃຫຍ່ໆນີ້ນະ ຄ້າຍຄືໂດນົງໂດນັດນະ. ເອີ ແມ່ນໆ ມີໃສ່ໃບເຕີຍໃບຫຍັງຫັ້ນນະ. ແມ່ນ ເອົາເຜັດໄດ້ຫຍັງເນາະ. ແມ່ນ ເອົາໄປລົງທານຢູ່ບ້ານນີ້ ບັກຫຼາຍແກັດໜຶ່ງ. ແລ້ວຕອນຂ້ອຍໄປ ແລ້ວເຂົ້າໄປ ແລ້ວກໍຊິເອົາມາແຊ່ລົດຈັກ ກໍຕ້ອງມາຂາຍຕະຫຼາດແລງ. ຜູ້ທີ່ຈ່ອຍໜ້ອຍນະ ໃສ່ໝວກນະ ນັ່ງຂາຍນະ. ເອື້ອຍບໍ່ ຄືວ່າເປັນໃຜນະ ສາວບໍ່ ເປັນໃຜບໍ່ຈັກ ບໍ່ໄດ້ຖາມນ້ອງນິວ. ແຕ່ວ່າເພິ່ນຢູ່ເຮືອນດຽວກັນບໍ່? ແມ່ນ ຄິດວ່າແຫຼະ ແຕ່ວ່າມີເດັກນ້ອຍຜູ້ໜຶ່ງ ບໍ່ຈັກໃນຄລິບໃຜ ຄລິບອັນນ່າ ນ້ອງພັດໄຊວ່າທີ່ວ່າມາອັນນ່າ ສະບາຍດີລຸງຕຽງຫັ້ນເດ້ ຜູ້ນັ້ນນະ ໂອ້ໂຫ ເປັນລູກໃຜ. ຫຼັບຄັກດີ ຫຼານກັນເປັນຄົນ. ໝອນ ໝອນສູງໂພດເດ້ປະ ຄືຄໍເຮັດສະແງບຢູ່ແທ້. ແມ່ນເພິ່ນເລືອກເອງເພິ່ນໄດ໋ ປ່ຽນໃສ່ໝອນອ່ອນໃຫ້ມາ ມາປ່ຽນໃຫ້ເງິນ. ບໍ່ເອົາບໍ່ໄດ້ຫະ ຄຳເຊີນເມືອວ່າບໍ່ເອົາ. ໄປເບິ່ງສວນກາແຟລາວກາງຢູ່ພີ່ນ້ອງເອີຍ. ລາວກາງກັບລາວໃຕ້ມັນຊິຄືກັນຫຼືບໍ່? ໄປສູ້ລາວໃຕ້ບໍ່ໄດ້ແຫຼະ. ນາວິວວ່າແພ້ເຈົ້າໄດ້ເຊັດໜ້າເຈົ້າໄປຫາເງິນໄດ້ນີ້ຫວາ. ໄປຫາເງິນບໍ່? ມາ ເຊັດເງິນ ວ່າໃສ່ເພິ່ນຢູ່ຕອນໃດ ໃສ່ຢູ່ມັນ ແຕ່ເຈົ້າບໍ່ເພໃຜໄດ້ເຫັນພວກນັ້ນ ເພແມ່ມັນກໍຈະຫາໄດ້ເຫັນເພແມ່ມັນ ຕາກນອກພຸ້ນເດ້ ນຳລາວພຸ້ນເດ້ ເພາະວ່າເຊັດມັນປຽກແລ້ວກໍຕາກພຸ້ນເນາະ. ເອີ ແພເຂົາເວົ້າວ່ານີ້ນະພີ່ນາງ ແຕ່ບາງຜືນມັນກໍບໍ່ໃຫຍ່ປານໃດ ມັນຊິມີເລນແບບຊີ້ນະ. ແຕ່ບາງອັນມັນຊິຜືນໃຫຍ່ໆ ແລ້ວກໍເລນມັນເປັນເລນນັ້ນ ເລນແບບທົບຊີ້ເດ້. ໃຫຍ່ຄັກນັ້ນນະ. ເຊັດບໍ່ຄັກຂ້ອຍແພແບບນີ້ ຕ້ອງແພແບບຫຍາບໆນະ ແບບຫຍາບໆ. ເອົາ ມັນແບບເຊັດຄືແບບນ້ຳຍັງຢູ່ກັບໂຕຄືເກົ່າຫັ້ນແຫຼະ. ແພບໍ່ຊຸບນ້ຳ. ຜ້າເຊັດໂຕວ່າເພິ່ນມັກກະຕອນແດດຕອນນິດກະຊ່ຳພໍກັນບິວເອົາ. ຢ່າເວົ້າແຕ່ລູກຕິ. ແມ່ ແມ່ມັນຄືກັນບໍ່? ແມ່ຄືກັນ ຊື້ໂຕໃດມາກະເຊັດມັນບໍ່ຄັກເດ້ປະ. ແລ້ວວ່າບໍ່ຖືກໃຈບໍ່? ແລ້ວເພິ່ນຊິລົງໄປພຸ້ນເດ້ເນາະ ທາງ ໃຄຢູ່ນີ້ ຄືໝ່ອງໜ້າເຮືອນສາວເຈັບເພິ່ນນະ ບໍ່ໄດ້ໂກນປານໃດເດ້ປີນີ້. ກະທົ່ງເດ້. ຕົວ ທາງກະຫ້ອງແມ່ນ້ອຍທີ່ລົງໄປຫັ້ນກະ ນອນແລ້ວ ນອນແຕ່ລົດວຸ້ນພຸ້ນ. ຕອນນີ້ຖາມຫາເພິ່ນນອນແລ້ວ. ໂອ້ ເພິ່ນວ່າ ແຂກມາເພິ່ນວ່າ ແຂກມາ ເອົາແມ່ມາເພິ່ນວ່າ ອູ້ໆ ເພິ່ນວ່າ ປ້າ ແຂກມາເພິ່ນ ຊ່ວຍ ຊ່ວຍ ຈົງເຂົ້າມານີ້ແຫຼະ. ລຸກໄປແຕ່ກ່ຽວ ມັນກິນສົ້ມມ່ວງ ສົ້ມມ່ວງ ເອີ ກິນມ່ວງມາ. ກິນສົ້ມກັນເຂົ້າບໍ່? ພໍ່ກໍຕິດກົກມັນຄືສອງໝາກມ່ວງມັນໃຫຍ່. ອັນຕົ້ນນີ້ຄືຫຼາຍ ຫຼາຍໝາກຢູ່ນະ. ຄົນຂີ້ລັກພີ່ນ້ອງ ມີຄົນຂີ້ລັກ ອະ ຄົນຂີ້ລັກ ສະບາຍດີ. ເອົ້າ ໝາກໃຫຍ່ຄືມີຢູ່ ບໍ່ເຫັນບໍ່? ມີ ມີ ໄປເບິ່ງ ໄປເບິ່ງໂລດ ເບິ່ງ ຊິເອົາມາໃຫ້ເບິ່ງເນາະ. ແຕ່ງແຈ່ວໃຫ້ທາງອັນໜຸ່ມໆເພິ່ນກ່ອນ ບັດນີ້ເພິ່ນຊິກິນໝາກສົ້ມ ກິນສົ້ມໝາກມ່ວງກ່ອນ. ນີ້ກະຕິບເຂົ້າເຮົາໜຶ້ງຮຽບຮ້ອຍແລ້ວ ເຂົ້າສາມຕິບ ແລ້ວກະມີເຂົ້າຫຸງນຳເດ້ພີ່ນ້ອງເອີຍ. ເຂົ້າຫຸງກະຮຽບຮ້ອຍເນາະ ກັບເຂົ້າເຮົາກະຮຽບຮ້ອຍແລ້ວພີ່ນ້ອງເອີຍ. ດຽວຊິໃຫ້ເບິ່ງເນາະ ນີ້ເມນູແກງໄກ່ ເມນູແກງໜໍ່ໄມ້. ຊິກິນໂຕໃດເດ້ເນາະ ກ້ອຍແຈ່ວກັນເດີເຮີ້ຍ. ແຈ່ວກັນບໍ່? ໝາກມ່ວງເພິ່ນປິດເບິດແລ້ວບໍ່? ພໍ່ຕູ້ຈັກວ່າຕົ້ນຈັກຕົ້ນແລ້ວບໍ່? ໄປພີ່ນ້ອງ ສະບາຍດີເດີ.